ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະເຈົ້າອົງນີ້ເປັນທີ່ເພິ່ງອັນເຂັ້ມແຂງ, ຊົງຈັດຕຽມທາງອັນປອດໄພໃຫ້ຂ້ານ້ອຍໄດ້. ພະທຳ 2 ຊາມູເອນ ບົດທີ 22 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ໄດ້ຮັບພະພອນ, ໄດ້ຮັບແງ່ຄິດ, ໄດ້ຮັບກຳລັງ ແລະ ໄດ້ຮຽນຮູ້ສິ່ງໃໝ່ໆ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃຫ້ກັບທ່ານຜູ້ຟັງໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ ແລະ ລາຍການຂອງພວກເຮົາໄດ້ອອກອາກາດທຸກໆມື້ ທ່ານຜູ້ຟັງ ຜ່ານທາງວິທະຍຸຊອດເວບ ທ່ານຜູ້ຟັງ ຕອນເຊົ້າ ແລະ ຕອນແລງ. ຕອນເຊົ້າກໍຄື 6 ໂມງ 30 ເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ໃນຊ່ວງຕອນເຊົ້າຢູ່ໃນຄື້ນຊອດເວບ 9795 ທ່ານຜູ້ຟັງ, ແລ້ວກໍສ່ວນຕອນແລງກໍຄືຢູ່ໃນຄື້ນຊອດເວບ 12095. ນັ້ນກໍຄືຄື້ນຂອງລາຍການຂອງພວກເຮົາຜ່ານທາງວິທະຍຸ ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ລາຍການຂອງພວກເຮົາຍັງໄດ້ນຳສະເໜີຜ່ານທາງອິນເຕີເນັດ ກໍຄືຜ່ານທາງຢູທູບ ແລ້ວກໍຜ່ານທາງເຟສບຸກ ທ່ານຜູ້ຟັງ. ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາເປັນຫົວຂໍ້ ເປັນຫົວຂໍ້, ເປັນພາກສ່ວນ ເປັນພາກສ່ວນ. ທ່ານຜູ້ຟັງສາມາດຟັງສົດ ແລ້ວກໍຟັງຍ້ອນຫຼັງໄດ້. ເຊື່ອວ່າຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮຽນຮູ້ນຳກັນແລ້ວໃນຫົວຂໍ້ທີ່ບອກວ່າ ຈົ່ງໂມທະນາຂອບພະຄຸນພະເຈົ້າໃນທຸກໆກໍລະນີ. ໃຫ້ພວກເຮົາຂອບພະຄຸນພະເຈົ້າໃນທຸກໆເລື່ອງລາວ, ທຸກໆບັນຫາໃນຊີວິດ, ທຸກໆສະພາບການ, ທ່ານຜູ້ຟັງ, ເພາະວ່າເປັນພະປະສົງຂອງພະເຈົ້າ, ເປັນນ້ຳພະໄທຂອງພະເຈົ້າ ແລະ ພະເຈົ້າຈະຊົງອວຍພອນຊີວິດຂອງພວກເຮົາ. ມື້ນີ້ເອງພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່, ທ່ານຜູ້ຟັງ, ເຊິ່ງເປັນຫົວຂໍ້ທີ່ບອກວ່າ ພະປະສົງຂອງພະເຈົ້າ ຫຼືວ່ານ້ຳພະໄທຂອງພະເຈົ້າ, ພະອົງຢາກໃຫ້ພວກເຮົາເປັນຫຍັງ, ທ່ານຜູ້ຟັງ? ຊີວິດຂອງພວກເຮົາທຸກຄົນ, ທ່ານຜູ້ຟັງ, ພວກເຮົາກໍປາດຖະໜາຢາກໃຫ້ລູກເຕົ້າຂອງພວກເຮົາ, ຄົນທີ່ມີລູກມີຫຼານກໍຢາກໃຫ້ລູກເຕົ້າຂອງຕົນເອງນັ້ນ ມີຊີວິດທີ່ມີຄວາມສຸກ, ມີຊີວິດທີ່ປະສົບຜົນສຳເລັດ, ມີຊີວິດທີ່ມີຄວາມປອດໄພ, ທ່ານຜູ້ຟັງ, ມີຊີວິດທີ່ມີຄວາມຈະເລີນຮຸ່ງເຮືອງ ຫຼາຍຂຶ້ນກວ່າພໍ່ແມ່ອີກດ້ວຍ, ທ່ານຜູ້ຟັງ. ເຊັ່ນດຽວກັນ, ພວກເຮົາທີ່ເຊື່ອວາງໃຈໃນພະເຈົ້າ, ພວກເຮົາກໍເປັນລູກຂອງພະເຈົ້າ, ເປັນປະຊາກອນຂອງພະອົງ. ພະເຈົ້າກໍຊົງປາດຖະໜາໃຫ້ຊີວິດຂອງພວກເຮົານັ້ນ ເປັນຊີວິດທີ່ໄປຕາມຈຸດປະສົງເປົ້າໝາຍຂອງພະເຈົ້າ. ພະເຈົ້າມີຈຸດປະສົງຫຼາຍຢ່າງໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ແລ້ວກໍມື້ນີ້ເອງ, ຂ້າພະເຈົ້າຈະນຳມາແບ່ງປັນໃຫ້ກັບທ່ານຜູ້ຟັງໄດ້ຮັບພະພອນ. ຈຸດປະສົງຂອງພະເຈົ້າ, ພະປະສົງຂອງພະອົງໃນຊີວິດຂອງພວກເຮົານັ້ນ ມີຫ້າຢ່າງດ້ວຍກັນ, ທ່ານຜູ້ຟັງ. ພະເຈົ້າຢາກໃຫ້ພວກເຮົາເປັນຫຍັງ? ພະຄຳຂອງພະເຈົ້າຢູ່ໃນພະທຳເອເຟໂຊ ບົດທີ 5 ຂໍ້ທີ 17 ທ່ານຜູ້ຟັງ, ເຊິ່ງໄດ້ກ່າວໄວ້ວ່າ, ສະນັ້ນ, ຢ່າສູ່ເປັນຄົນໂງ່ຈ້າ, ແຕ່ຈົ່ງຊອກຮູ້ວ່າສິ່ງໃດທີ່ອົງພະຜູ້ເປັນເຈົ້າຢາກໃຫ້ພວກເຈົ້າເຮັດ, ທ່ານຜູ້ຟັງ. ພະເຈົ້າຢາກໃຫ້ພວກເຮົາຮູ້ຈັກຈຸດປະສົງເປົ້າໝາຍ ກໍຄືນ້ຳພະໄທຂອງພະອົງ, ທ່ານຜູ້ຟັງ. ດັ່ງນັ້ນ, ພວກເຮົາທີ່ເຊື່ອວາງໃຈໃນພະເຈົ້າ, ໃຫ້ພວກເຮົາທີ່ຈະເປັນຄົນທີ່ມີສະຕິປັນຍາ ແລະ ກໍຮູ້ຈັກນ້ຳພະໄທຂອງພະເຈົ້າໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ພະເຈົ້າຢາກໃຫ້ຊີວິດຂອງພວກເຮົາແຕ່ລະຄົນທີ່ເຊື່ອວາງໃຈໃນພະເຈົ້ານັ້ນ ມີຊີວິດທີ່ແຕກຕ່າງຈາກຄົນທົ່ວໄປ, ມີຊີວິດທີ່ແຕກຕ່າງຈາກຄົນທີ່ບໍ່ເຊື່ອພະເຈົ້າ, ທ່ານຜູ້ຟັງ. ເຊິ່ງໃນພະທຳມັດທາຍ ບົດທີ 5 ຂໍ້ທີ 14 ໄດ້ກ່າວໄວ້ວ່າ, ພວກເຈົ້າເປັນແສງສະຫວ່າງສຳລັບໂລກນີ້, ເມືອງເຊິ່ງຕັ້ງຢູ່ເທິງເນີນພູກໍເປັນທີ່ບັງໄວ້ບໍ່ໄດ້. ແມ່ນແລ້ວ, ທ່ານຜູ້ຟັງ. ພະເຈົ້າຢາກໃຫ້ພວກເຮົາມີຊີວິດທີ່ແຕກຕ່າງຕາມຈຸດປະສົງຂອງພະອົງ, ແຕກຕ່າງຈາກຄົນທົ່ວໄປ, ທ່ານຜູ້ຟັງ. ດັ່ງນັ້ນ, ມື້ນີ້ພວກເຮົາຈະຮຽນຮູ້ນຳກັນໃນຫົວຂໍ້ທີ່ບອກວ່າ ຈຸດປະສົງຂອງພະເຈົ້າ, ພະປະສົງຂອງພະອົງຢາກໃຫ້ພວກເຮົາເປັນແນວໃດ? ສິ່ງທີ່ທຳອິດ, ສິ່ງທີໜຶ່ງທີ່ພະເຈົ້າຢາກໃຫ້ພວກເຮົາເປັນກໍຄືວ່າ ໜຶ່ງ ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ບໍລິສຸດ, ທ່ານຜູ້ຟັງ. ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ບໍລິສຸດ. ໃນພະທຳ 1 ເປໂຕ ບົດທີ 1 ຂໍ້ທີ 14 ເຖິງຂໍ້ທີ 16 ທ່ານຜູ້ຟັງ, ເຊິ່ງໄດ້ກ່າວໄວ້ວ່າ, ຈົ່ງເປັນລູກທີ່ເຊື່ອຟັງ, ຢ່າດຳເນີນຊີວິດຕາມຕັນຫາແບບເກົ່າທີ່ພວກເຈົ້າເຄີຍມີຍັງຄາວໂງ່ຢູ່ນັ້ນ. ແຕ່ເພາະພະອົງຜູ້ຊົງເອີ້ນເຈົ້າທັງຫຼາຍນັ້ນບໍລິສຸດ, ຝ່າຍພວກເຈົ້າຈົ່ງກາຍເປັນຜູ້ບໍລິສຸດໃນທາງກິລິຍາວາຈາທຸກປະການເໝືອນກັນ, ເພາະມີຄຳຂຽນໄວ້ແລ້ວວ່າ, ເຈົ້າທັງຫຼາຍຈົ່ງເປັນບໍລິສຸດ, ເພາະຝ່າຍເຮົາບໍລິສຸດ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຈຸດປະສົງຂອງພະເຈົ້າ ທີ່ຢາກໃຫ້ລູກຂອງພະອົງເປັນ. ພວກເຮົາທີ່ເຊື່ອວາງໃຈໃນພະເຈົ້າ, ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ເຊື່ອຟັງພະອົງ ກໍຄືວ່າເປັນຜູ້ທີ່ບໍລິສຸດ, ເພາະວ່າພະເຈົ້າຊົງເປັນພະເຈົ້າຜູ້ຊົງບໍລິສຸດ, ທ່ານຜູ້ຟັງ. ຊີວິດທີ່ບໍລິສຸດໝາຍເຖິງຊີວິດທີ່ຫ່າງໄກຈາກຄວາມບາບ, ຊີວິດທີ່ຫ່າງໄກຈາກກິເລດຕັນຫາ, ຊີວິດທີ່ຫ່າງໄກຈາກການນັບຖືສິ່ງທີ່ບໍ່ຖືກຕ້ອງ, ການຂາບໄຫວ້ບູຊາຮູບປັ້ນ, ຮູບເຄົາລົບ, ທ່ານຜູ້ຟັງ, ຊີວິດທີ່ມີມົນທິນຕ່າງໆ, ນັ້ນກໍຄືຊີວິດທີ່ບໍ່ບໍລິສຸດ. ຊີວິດທີ່ບໍລິສຸດກໍຄືຊີວິດທີ່ເຊື່ອວາງໃຈໃນພະເຈົ້າ, ຊີວິດທີ່ເຊື່ອຟັງພະອົງ, ດຳເນີນຕາມຖ້ອຍຄຳຂອງພະເຈົ້າ, ຊີວິດກໍຈະບໍລິສຸດ, ທ່ານຜູ້ຟັງ. ພວກເຮົາຈະເຫັນວ່າໃນປະຫວັດສາດຂອງຄົນອິດສະຣາເອນ, ພະເຈົ້າໄດ້ໃຫ້ກົດເກນ, ໄດ້ໃຫ້ກົດບັນຍັດຕ່າງໆ ໃຫ້ຊົນຊາດຂອງພະເຈົ້າປະຕິບັດຕາມ, ເພື່ອເຂົາເຈົ້ານັ້ນຈະເປັນຄົນທີ່ບໍລິສຸດ, ທ່ານຜູ້ຟັງ. ພະເຈົ້າຜູ້ຊົງບໍລິສຸດ, ພະອົງບໍ່ສາມາດຮັບສິ່ງທີ່ເປັນມົນທິນ, ຮັບຄວາມບາບໄດ້, ທ່ານຜູ້ຟັງ. ຫາກພວກເຮົາດຳເນີນຊີວິດຢູ່ໃນໂລກນີ້ຢ່າງບໍລິສຸດ, ຄົນອື່ນກໍຈະໄດ້ເຫັນພະສະຫງ່າລາສີຂອງພະເຈົ້າ. ພະເຈົ້າກໍຊົງໄດ້ຮັບກຽດໃນຊີວິດຂອງພວກເຮົາ, ດັ່ງພະຄຳພີທີ່ພວກເຮົາໄດ້ຟັງໄປແລ້ວນັ້ນ ໃນພະທຳມັດທາຍບົດທີ 5 ຂໍ້ 14 ທີ່ບອກວ່າ ພວກເຮົາເປັນຄວາມສະຫວ່າງຂອງໂລກ, ທ່ານຜູ້ຟັງ. ໃນພະທຳສຸພາສິດບົດທີ 4 ຂໍ້ທີ 18 ເຊິ່ງໄດ້ກ່າວໄວ້ວ່າ, ທາງຂອງຄົນຊອບທຳເດີນໄປເປັນດັ່ງຕາເວັນຂຶ້ນໃນຍາມເຊົ້າ, ໂດຍສ່ອງແສງເຫຼື້ອມຂຶ້ນໄປຈົນກວ່າກາງເວັນມາຮອດ. ທ່ານຜູ້ຟັງ, ແມ່ນແລ້ວ, ຄົນຊອບທຳກໍຄືຄົນທີ່ເຊື່ອວາງໃຈໃນພະເຢຊູເຈົ້າ. ການດຳເນີນຊີວິດຂອງເຂົາເຈົ້ານັ້ນກໍຈະເປັນຄວາມສະຫວ່າງ, ເພາະວ່າຊີວິດຂອງເຂົາເຈົ້ານັ້ນມີອົງພະເຢຊູເຈົ້າຢູ່ໃນຊີວິດ. ພະເຈົ້າກໍຊົງໃຫ້ຊີວິດແຕກຕ່າງຈາກຄົນບໍ່ເຊື່ອ, ຈາກຄົນທົ່ວໄປ, ທ່ານຜູ້ຟັງ. ພະເຈົ້າຊົງຊ່ອຍເຫຼືອຄົນທີ່ເຊື່ອວາງໃຈໃນພະອົງດຳເນີນຊີວິດແຕກຕ່າງຈາກຄົນທີ່ບໍ່ໄດ້ເຊື່ອວາງໃຈໃນພະເຈົ້າ. ນັ້ນກໍຄືຈຸດປະສົງຂອງພະເຈົ້າສຳລັບຊີວິດຂອງພວກເຮົາ, ກໍຄືວ່າໃຫ້ພວກເຮົາເປັນຄົນທີ່ບໍລິສຸດ. ເມື່ອພວກເຮົາເປັນຄົນທີ່ບໍລິສຸດ, ພະເຈົ້າກໍຊົງໄດ້ຮັບກຽດ. ຊີວິດຂອງພວກເຮົາກໍເປັນຊີວິດທີ່ແຕກຕ່າງຈາກຄົນອື່ນໆ, ທ່ານຜູ້ຟັງ. ພະປະສົງຂອງພະເຈົ້າ ຂໍ້ທີ 2, ຈຸດປະສົງຂອງພະເຈົ້າສຳລັບພວກເຮົາທຸກຄົນ ຂໍ້ທີ 2 ກໍຄືວ່າ ພະອົງຊົງຢາກໃຫ້ພວກເຮົານັ້ນເປັນຄົນທີ່ໄດ້ຮັບພະພອນ ແລ້ວກໍເປັນພະພອນ, ທ່ານຜູ້ຟັງ. ເຊິ່ງພວກເຮົາຈະເຫັນໃນບ່ອນນີ້ກໍຄືວ່າຊີວິດຂອງອັບຣາຮາມທີ່ເປັນຕົວຢ່າງ, ທ່ານຜູ້ຟັງ. ພະເຈົ້າຊົງສັນຍາກັບອັບຣາຮາມ, ເຊິ່ງອັບຣາຮາມນັ້ນເຊື່ອວາງໃຈໃນພະເຈົ້າ, ເພິ່ນກໍເປັນຄົນຊອບທຳ. ແລ້ວກໍຈຸດປະສົງຂອງພະເຈົ້າ, ພະສັນຍາຂອງພະເຈົ້າສຳລັບອັບຣາຮາມ ກໍຄືວ່າໃຫ້ເພິ່ນນັ້ນໄດ້ຮັບພະພອນ ແລ້ວກໍເປັນພະພອນ, ທ່ານຜູ້ຟັງ. ໃນພະທຳປະຖົມມະການບົດທີ 12 ຂໍ້ທີ 3 ໄດ້ກ່າວໄວ້ວ່າ, ເຮົາຈະອວຍພອນຜູ້ທີ່ອວຍພອນເຈົ້າ, ເຮົາຈະສາບແຊ່ງຜູ້ທີ່ສາບແຊ່ງເຈົ້າ, ໂດຍຜ່ານທາງເຈົ້າ, ເຮົາຈະອວຍພອນຊົນຊາດທັງປວງ, ທ່ານຜູ້ຟັງ. ແລ້ວກໍໃນບົດທີ 18 ຂໍ້ທີ 18 ກໍໄດ້ກ່າວໄວ້ວ່າ, ບັນດາເຊື້ອສາຍຂອງລາວຈະກາຍເປັນຊົນຊາດຍິ່ງໃຫຍ່ທັງມີອຳນາດ, ໂດຍຜ່ານທາງລາວ, ເຮົາຈະອວຍພອນຊົນຊາດທັງປວງ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງມີຈຸດປະສົງໃຫ້ປະຊາກອນຂອງພະອົງ, ຜູ້ທີ່ເຊື່ອວາງໃຈໃນພະອົງນັ້ນ ໄດ້ຮັບພະພອນຈາກພະເຈົ້າ ແລ້ວກໍເປັນພະພອນໃຫ້ກັບຄົນອື່ນໆ, ທ່ານຜູ້ຟັງ. ເຊັ່ນດຽວກັນ, ຊີວິດຂອງພວກເຮົາທີ່ເຊື່ອວາງໃຈໃນພະເຢຊູເຈົ້າ, ພະເຈົ້າກໍຊົງມີຈຸດປະສົງທີ່ຈະອວຍພອນຊີວິດຂອງພວກເຮົາ ໃຫ້ເປັນຊີວິດທີ່ມີຄວາມຈະເລີນຮຸ່ງເຮືອງ, ໃຫ້ມີຊີວິດທີ່ມີແຕ່ຄວາມສຸກ, ຄວາມສະຫງົບ, ໃຫ້ເປັນຊີວິດທີ່ໄດ້ຮັບການອວຍພອນທາງດ້ານຊີວິດການເປັນຢູ່, ໄດ້ຮັບການອວຍພອນທາງດ້ານ ແລ້ວກໍພະເຈົ້າຊົງປາດຖະໜາຢາກອວຍພອນຊີວິດຂອງພວກເຮົາຮອບດ້ານ, ບໍ່ວ່າຈະເປັນຊີວິດຝ່າຍວິນຍານ ທີ່ພວກເຮົານັ້ນໄດ້ມີຄວາມສຳພັນທີ່ດີ, ມີຄວາມສະໜິດສະໜົມກັບພະເຈົ້າ, ໄດ້ເປັນລູກຂອງພະເຈົ້າ, ແລ້ວກໍຊີວິດການເປັນຢູ່, ແລ້ວກໍຊີວິດທີ່ຫຼຸດພົ້ນຈາກນະລົກບຶງໄຟ. ຊີວິດການເປັນຢູ່, ພະເຈົ້າກໍຊົງອວຍພອນພວກເຮົາ, ໃຫ້ພວກເຮົານັ້ນໄດ້ຮັບການຊ່ອຍເຫຼືອ, ໄດ້ຮັບການປົກປັກຮັກສາຈາກພະເຈົ້າ. ເມື່ອພວກເຮົາເຮັດສິ່ງໃດ ພະເຈົ້າກໍຊົງສະໜັບສະໜູນ, ພະອົງກໍຊົງຊຸກຍູ້ໃຫ້ປະສົບຜົນສຳເລັດ. ບໍ່ພຽງແຕ່ເທົ່ານັ້ນ, ໂດຍຜ່ານຊີວິດຂອງພວກເຮົາ, ຄົນອື່ນກໍຈະໄດ້ຮັບພະພອນ, ຄົນທີ່ຢູ່ອ້ອມຂ້າງພວກເຮົາກໍຈະໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າ, ໄດ້ສຳຜັດກັບຄວາມຮັກຂອງພະເຈົ້າຜ່ານທາງຊີວິດຂອງພວກເຮົາ, ແລ້ວເຂົາເຈົ້າກໍຈະເຊື່ອວາງໃຈໃນພະເຢຊູເຈົ້າ. ນັ້ນກໍຄືພະປະສົງຂອງພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ພະເຈົ້າປາດຖະໜາໃຫ້ພວກເຮົາໄດ້ຮັບພະພອນຈາກພະເຈົ້າ ແລ້ວກໍເປັນພະພອນໃຫ້ກັບຄົນອື່ນໆ ເໝືອນກັບອັບຣາຮາມ ທີ່ເພິ່ນໄດ້ຮັບພະພອນຈາກພະເຈົ້າ, ບໍ່ວ່າຈະເປັນຊີວິດທີ່ຮູ້ຈັກກັບພະເຈົ້າ, ຄວາມເຊື່ອທີ່ເຂັ້ມແຂງ, ລູກເຕົ້າກໍເຊື່ອວາງໃຈໃນພະເຈົ້າ, ຊີວິດການເປັນຢູ່, ຊັບສົມບັດກໍໄດ້ຮັບການອວຍພະພອນຈາກພະເຈົ້າ, ທ່ານຜູ້ຟັງ. ແລ້ວກໍເປັນພະພອນໃຫ້ກັບຊົນຊາດອື່ນໆ, ເຊິ່ງພະສັນຍາຂອງພະເຈົ້າກໍສຳເລັດເປັນຈິງ, ທ່ານຜູ້ຟັງ. ພະເຈົ້າມາເກີດໃນເຊື້ອສາຍຂອງຄົນອິດສະຣາເອນ, ເຊິ່ງເປັນລູກຫຼານຂອງອັບຣາຮາມ. ປັດຈຸບັນນີ້ ຫຼາຍໆປະເທດທົ່ວໂລກກໍເຊື່ອວາງໃຈໃນພະເຢຊູເຈົ້າ, ສຳເລັດເປັນຈິງຕາມພະສັນຍາຂອງພະເຈົ້າ, ຄືໃຫ້ອັບຣາຮາມນັ້ນໄດ້ຮັບພະພອນ ແລ້ວກໍເປັນພະພອນໃຫ້ກັບຄົນທຸກຊາດທຸກພາສາ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ນຳກັນອີກໃນຊ່ວງຕໍ່ໄປ ກ່ຽວກັບພະປະສົງຂອງພະເຈົ້າສຳລັບຊີວິດຂອງພວກເຮົາ, ພະອົງຢາກໃຫ້ພວກເຮົາເປັນຫຍັງ? ມີຫຼາຍຄັ້ງທີ່ຊີວິດເຮົາປະເຊີນເລື່ອງລາວຮ້າຍໆ, ໂລກກຳລັງສັບສົນວຸ່ນວາຍ, ມັນບໍ່ມີອີ່ຫຍັງແນ່ນອນ, ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ, ເພາະພະເຈົ້າຈະເປັນພະລັງ ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ມີຫຼາຍຄັ້ງທີ່ຊີວິດເຮົາປະເຊີນເລື່ອງລາວຮ້າຍໆ, ໂລກກຳລັງສັບສົນວຸ່ນວາຍ, ມັນບໍ່ມີອີ່ຫຍັງແນ່ນອນ, ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ, ເພາະພະເຈົ້າຈະເປັນພະລັງ ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ບໍ່ວ່າຈະພົບຈະເຈີເລື່ອງໃດ, ບອກໂຕເອງໄວ້ວ່າບໍ່ເປັນຫຍັງ, ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ, ຂ້າບໍ່ຢ້ານກົວເລື່ອງໃດ, ມີພະອົງເປັນທີ່ລີ້ໄພ, ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ, ໃຫ້ພົ້ນຈາກສິ່ງຊົ່ວຮ້າຍ, ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ, ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ, ຂ້າຈະໄວ້ວາງໃຈພະອົງ. ບໍ່ວ່າຈະພົບຈະເຈີເລື່ອງໃດ, ບອກໂຕເອງໄວ້ວ່າບໍ່ເປັນຫຍັງ, ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ, ຂ້າບໍ່ຢ້ານກົວເລື່ອງໃດ, ມີພະອົງເປັນທີ່ລີ້ໄພ, ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ, ໃຫ້ພົ້ນຈາກສິ່ງຊົ່ວຮ້າຍ, ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ, ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງ ມ່ນແລ້ວ ຊີວິດຂອງພວກເຮົານັ້ນມີຄວາມຫວັງໃນພະເຈົ້າ, ເພາະພະເຈົ້າຊົງເປັນຄວາມຫວັງໃນຊີວິດຂອງພວກເຮົາ. ພວກເຮົາຈຶ່ງເພິ່ງພາພະເຈົ້າ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮຽນຮູ້ ແລະ ຮັບພະພອນນຳກັນ ໃນຫົວຂໍ້ທີ່ບອກວ່າ ພະປະສົງຂອງພະເຈົ້າສຳລັບຊີວິດຂອງພວກເຮົາ, ພະອົງຢາກໃຫ້ພວກເຮົາເປັນຫຍັງ, ທ່ານຜູ້ຟັງ. ເຊິ່ງໃນຊ່ວງທີ່ຜ່ານມາ ພວກເຮົາໄດ້ຮຽນຮູ້ແລ້ວສອງຫົວຂໍ້ ກໍຄືວ່າ ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ບໍລິສຸດ, ເພາະວ່າພະເຈົ້າຊົງເປັນພະເຈົ້າຜູ້ຊົງບໍລິສຸດ, ທ່ານຜູ້ຟັງ. ຂໍ້ທີສອງກໍຄືວ່າ ພະປະສົງຂອງພະເຈົ້າຢາກໃຫ້ພວກເຮົາເປັນຫຍັງ, ກໍຄືວ່າ ພະອົງຊົງປາດຖະໜາໃຫ້ພວກເຮົານັ້ນໄດ້ຮັບພະພອນ ແລ້ວກໍເປັນພະພອນ, ທ່ານຜູ້ຟັງ. ເມື່ອພວກເຮົາເຊື່ອວາງໃຈໃນພະເຈົ້າ, ພວກເຮົາກໍໄດ້ຮັບພະພອນຈາກພະອົງຮອບດ້ານ. ຄົນອ້ອມຂ້າງພວກເຮົາກໍຈະໄດ້ຮັບພະພອນຈາກຊີວິດຂອງພວກເຮົາເຊັ່ນດຽວກັນ. ແລ້ວກໍພະປະສົງຢ່າງທີສາມທີ່ພະເຈົ້າຊົງຕ້ອງການໃຫ້ພວກເຮົາເປັນ, ພະອົງຢາກໃຫ້ພວກເຮົານັ້ນເປັນຄົນທີ່ມີຊີວິດທີ່ເກີດຜົນ, ທ່ານຜູ້ຟັງ. ພະເຈົ້າຊົງປາດຖະໜາໃຫ້ພວກເຮົານັ້ນມີຊີວິດທີ່ເກີດຜົນ, ກໍຄືວ່າມີຊີວິດທີ່ຈະເລີນຮຸ່ງເຮືອງ, ມີຊີວິດທີ່ໄດ້ຮັບການປ່ຽນແປງ, ມີຊີວິດທີ່ເປັນອິດທິພົນໃຫ້ກັບຄົນອື່ນໆ, ກໍຄືວ່າຊຸກຍູ້ໃຫ້ຄົນອື່ນໆນັ້ນໄດ້ຮັບການປ່ຽນແປງໃນຊີວິດ, ເປັນຄົນທີ່ດີຂຶ້ນ, ມີອິດທິພົນໃຫ້ຄົນອື່ນໄດ້ເຫັນເຖິງຄວາມຮັກຂອງພະເຈົ້າ, ເຖິງລິດເດດຂອງພະເຈົ້າ ຜ່ານທາງຊີວິດຂອງພວກເຮົາ, ທ່ານຜູ້ຟັງ. ໃນພະທຳໂຢຮັນບົດທີ 15 ຂໍ້ທີ 8 ໄດ້ກ່າວໄວ້ວ່າ, ໃນການນີ້ແຫຼະ ພະບິດາເຈົ້າຂອງເຮົາໄດ້ຮັບກຽດຕິຍົດ ເມື່ອພວກເຈົ້າເກີດຜົນຫຼາຍ, ພວກເຈົ້າຈຶ່ງເກີດເປັນສາວົກຂອງເຮົາ. ທ່ານຜູ້ຟັງ, ພະເຢຊູເຈົ້າກຳລັງສອນສາວົກຂອງພະອົງ ກໍຄືວ່າ ເມື່ອຊີວິດຂອງສາວົກຂອງພະອົງນັ້ນເກີດຜົນ, ກໍຄືວ່າມີຊີວິດທີ່ຮັກພະເຈົ້າ, ມີຊີວິດທີ່ໄດ້ຮັບການອວຍພອນຈາກພະເຈົ້າ, ແລ້ວກໍເຮັດໃຫ້ຄົນອື່ນໆນັ້ນມາເຊື່ອວາງໃຈໃນພະເຢຊູເຈົ້າ, ມີຊີວິດທີ່ໄດ້ຮັບລິດເດດຈາກພະເຈົ້າ, ມີຊີວິດທີ່ພະເຈົ້າຊົງພໍໃຈ, ເປັນຊີວິດທີ່ເກີດຜົນ, ທ່ານຜູ້ຟັງ. ພວກເຮົາຈະເຫັນວ່າໃນພະທຳກິດຈະການ ບັນດາສາວົກຂອງພະເຢຊູເຈົ້າ, ເຖິງແມ່ນວ່າພະເຢຊູເຈົ້າບໍ່ໄດ້ຢູ່ນຳ, ພະເຢຊູເຈົ້າຊົງຕາຍຢູ່ເທິງໄມ້ກາງແຂນ ແລ້ວກໍຖືກຝັງໄວ້ໃນອຸໂມງຝັງສົບ. ພະອົງຊົງເປັນຄືນຈາກຄວາມຕາຍໃນມື້ສາມຖ້ວນ. ພະອົງຊົງສະເດັດຂຶ້ນສະຫວັນ ແລ້ວກໍພະອົງຊົງອາໄສຢູ່ກັບສາວົກຂອງພະອົງ 40 ມື້, ແລ້ວກໍພະອົງຊົງຖືກຮັບຂຶ້ນໄປເທິງສະຫວັນ. ບັນດາສາວົກຂອງພະເຢຊູເຈົ້າ, ເຂົາເຈົ້າກໍພາກັນບົວລະບັດຮັບໃຊ້ພະເຈົ້າ ໂດຍການອະທິຖານ, ໂດຍການອ່ານພະຄຳຂອງພະເຈົ້າ, ສຶກສາຮຽນຮູ້ພະຄຳຂອງພະເຈົ້າ, ໂດຍການປະກາດເປັນພະຍານ, ໂດຍການປິ່ນປົວຮັກສາຄົນເຈັບໄຂ້ໄດ້ປ່ວຍ. ມີຄົນມາເຊື່ອວາງໃຈໃນພະເຢຊູເຈົ້າທຸກໆມື້ ຫຼາຍຮ້ອຍຫຼາຍພັນຄົນ, ທ່ານຜູ້ຟັງ. ຊີວິດຂອງເຂົາເຈົ້າກໍເກີດຜົນຈຳນວນຫຼວງຫຼາຍ. ຂອບພະຄຸນພະເຈົ້າ, ນີ້ກໍຄືຈຸດປະສົງຂອງພະເຈົ້າ, ຢາກໃຫ້ພວກເຮົານັ້ນມີຊີວິດທີ່ເກີດຜົນ, ທ່ານຜູ້ຟັງ. ພະເຈົ້າກໍຊົງໄດ້ຮັບກຽດໃນຊີວິດຂອງພວກເຮົາ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາມີຄວາມພາກພູມໃຈໃນຊີວິດຂອງພວກເຮົາທີ່ເຊື່ອວາງໃຈໃນພະເຈົ້າ. ໃຫ້ພວກເຮົາມີຄວາມຫວັງວ່າຊີວິດຂອງພວກເຮົານັ້ນຈະປ່ຽນແປງເປັນຊີວິດທີ່ດີຂຶ້ນ, ເປັນຊີວິດທີ່ເປັນພະພອນໃຫ້ກັບຄົນອີກຈຳນວນຫຼວງຫຼາຍ. ພວກເຮົາບໍ່ຕ້ອງຈຳກັດຊີວິດຂອງເຮົາທີ່ພະເຈົ້າຊົງເຮັດວຽກໃນຊີວິດຂອງພວກເຮົາ. ບໍ່ຕ້ອງຈຳກັດວ່າພວກເຮົາເປັນຜູ້ເລັກນ້ອຍ, ພວກເຮົາບໍ່ສາມາດເຮັດຫຍັງໄດ້, ພວກເຮົາເປັນຄົນທີ່ຕ່ຳຄ້ອຍນ້ອຍໃຈ, ທ່ານຜູ້ຟັງ. ພວກເຮົາບໍ່ຕ້ອງຈຳກັດ, ແຕ່ໃຫ້ພວກເຮົາຫວັງໃຈວ່າພະເຈົ້າຈະຊົງອວຍພອນຊີວິດຂອງພວກເຮົາໃຫ້ມີຊີວິດທີ່ເກີດຜົນ, ທ່ານຜູ້ຟັງ. ໃຫ້ພວກເຮົາເປັນຄົນມີສະຕິປັນຍາ. ພະເຈົ້າຈະຊົງອວຍພອນໃຫ້ຊີວິດຂອງພວກເຮົານັ້ນມີສະຕິປັນຍາໃນການໃຫ້ຄຳປຶກສາ, ໃນການແກ້ໄຂບັນຫາຕ່າງໆໃຫ້ກັບຄົນອື່ນໆໄດ້, ທ່ານຜູ້ຟັງ. ສະຕິປັນຍາຂອງພວກເຮົາມາຈາກໃສ? ສະຕິປັນຍາຂອງພວກເຮົາມາຈາກພະເຈົ້າ. ສະຕິປັນຍາຂອງພວກເຮົາມາຈາກພະຄຣິດທຳຄຳພີ ເຊິ່ງເປັນຖ້ອຍຄຳຂອງພະເຈົ້າ. ດັ່ງນັ້ນ, ເມື່ອພວກເຮົາມີຄວາມສະໜິດສະໜົມກັບພະເຈົ້າ, ດັ່ງທີ່ອົງພະເຢຊູເຈົ້າພະອົງຊົງສອນສາວົກຂອງພະອົງ, ພະອົງຊົງເປັນເຄືອອະງຸ່ນ, ພວກເຮົາເປັນກິ່ງ, ທ່ານຜູ້ຟັງ. ພວກເຮົາທີ່ເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາເປັນກິ່ງ. ຫາກພວກເຮົາຕິດສະໜິດກັບພະເຈົ້າ, ຕິດສະໜິດກັບອົງພະເຢຊູເຈົ້າ, ຊີວິດຂອງພວກເຮົາກໍຈະເກີດຜົນຫຼາຍ. ໃຫ້ພວກເຮົາມີຄວາມສະໜິດສະໜົມກັບພະເຈົ້າ, ທັງຄວາມຄິດ, ທັງຈິດໃຈ, ທ່ານຜູ້ຟັງ, ທຸກສິ່ງທຸກຢ່າງໃນຊີວິດຂອງພວກເຮົາ, ໃຫ້ພວກເຮົາມີຄວາມສະໜິດສະໜົມກັບພະເຈົ້າ. ຊີວິດທີ່ເກີດຜົນນັ້ນເປັນຊີວິດທີ່ພິເສດ, ເປັນຊີວິດທີ່ພະເຈົ້າຊົງພໍໃຈ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາຕັ້ງເປົ້າໝາຍສຳລັບຊີວິດຂອງພວກເຮົາ, ແລ້ວກໍຂໍເພິ່ງພາພະເຈົ້າ, ຂໍການຊ່ວຍເຫຼືອຈາກພະເຈົ້າ, ໃຫ້ພວກເຮົາເປັນຄົນທີ່ມີຊີວິດທີ່ເກີດຜົນ, ທ່ານຜູ້ຟັງ. ຈຸດປະສົງຂອງພະເຈົ້າຂໍ້ທີສີ່ແມ່ນຫຍັງ, ທ່ານຜູ້ຟັງ? ພະເຈົ້າປາດຖະໜາໃຫ້ພວກເຮົາເປັນຄົນແນວໃດ? ພະເຈົ້າຊົງປາດຖະໜາໃຫ້ພວກເຮົາເຮັດຫຍັງ? ຂໍ້ທີສີ່ກໍຄືວ່າ ພະເຈົ້າຊົງປາດຖະໜາ, ພະອົງຊົງມີຈຸດປະສົງໃຫ້ຊີວິດຂອງພວກເຮົານັ້ນເຊື່ອຟັງພະເຢຊູເຈົ້າ, ທ່ານຜູ້ຟັງ. ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ເຊື່ອຟັງພະເຢຊູເຈົ້າ. ໃນພະທຳມັດທາຍບົດທີ 17 ຂໍ້ທີ 5 ໃນບ່ອນນີ້ໄດ້ກ່າວໄວ້ວ່າ, ຂະນະທີ່ເປໂຕຍັງເວົ້າບໍ່ສຸດຄຳ, ກໍມີກ້ອນເມກແຈ່ມໃສລອຍມາຄຸມພວກເພິ່ນໄວ້ ແລະ ມີສຽງດັງອອກມາຈາກກ້ອນເມກນັ້ນວ່າ, ທ່ານຜູ້ນີ້ແຫຼະເປັນບຸດທີ່ຮັກຂອງເຮົາ, ເຊິ່ງເຮົາພໍໃຈຫຼາຍ, ຈົ່ງຟັງເພິ່ນ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ເປີດເຜີຍໃຫ້ພວກເຮົາເຫັນວ່າ, ຊີວິດຂອງພວກເຮົາທີ່ເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາຕ້ອງເຊື່ອຟັງພະເຈົ້າ, ທ່ານຜູ້ຟັງ. ພວກເຮົາຕ້ອງເຊື່ອຟັງອົງພະເຢຊູເຈົ້າ. ພະເຢຊູເຈົ້າຢາກໃຫ້ພວກເຮົາເຊື່ອຟັງພະອົງ. ການເຊື່ອຟັງພະເຢຊູເຈົ້າແນວໃດ, ທ່ານຜູ້ຟັງ? ພະເຢຊູເຈົ້າຊົງສອນ ການເຊື່ອຟັງພະເຢຊູເຈົ້າກໍຄື ຟັງພະຄຳຂອງພະອົງ ແລ້ວກໍປະຕິບັດຕາມຖ້ອຍຄຳສັ່ງສອນຂອງພະອົງ, ທ່ານຜູ້ຟັງ. ພະເຢຊູເຈົ້າຊົງກ່າວໄວ້ໃນພະຄຣິດທຳຄຳພີ, ພະອົງຊົງໃຫ້ພວກເຮົາເຊື່ອວາງໃຈໃນພະອົງ, ພວກເຮົາກໍຕ້ອງເຊື່ອວາງໃຈໃນພະອົງ. ພະອົງບໍ່ຢາກໃຫ້ພວກເຮົາກະວົນກະວາຍ, ທ່ານຜູ້ຟັງ. ພວກເຮົາກໍຕ້ອງໄວ້ວາງໃຈໃນພະເຈົ້າ. ພະເຢຊູເຈົ້າຊົງສອນໃຫ້ພວກເຮົາຮັກເຊິ່ງກັນແລະກັນ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາເຊື່ອຟັງອົງພະເຢຊູເຈົ້າ. ບໍ່ຕ້ອງເຊື່ອໃນຄວາມຄິດຈິດໃຈ, ອາລົມຂອງຕົນເອງ. ບໍ່ຕ້ອງເຊື່ອໃນຄຳສອນອື່ນໆ, ທ່ານຜູ້ຟັງ. ບໍ່ຕ້ອງເພິ່ງພາຄົນອື່ນ, ໃຫ້ພວກເຮົາເພິ່ງພາພະເຢຊູເຈົ້າພຽງແຕ່ອົງດຽວ, ທ່ານຜູ້ຟັງ. ພະເຢຊູເຈົ້າຊົງບອກວ່າ, ເມື່ອພວກເຮົາຮັກເຊິ່ງກັນແລະກັນ, ປະຕິບັດຕາມຄຳສັ່ງສອນຂອງພະເຢຊູເຈົ້າ, ພວກເຮົາອະທິຖານຂໍດ້ວຍສິ່ງໃດ, ພະເຈົ້າກໍຊົງຕອບ, ທ່ານຜູ້ຟັງ. ການທີ່ພວກເຮົາອະທິຖານເພື່ອຫົວຂໍ້ຕ່າງໆ, ພວກເຮົາກໍອະທິຖານໃນນາມຊື່ຂອງພະເຢຊູເຈົ້າ. ເມື່ອພວກເຮົາອະທິຖານໃນນາມຊື່ຂອງພະເຢຊູເຈົ້າ, ພະອົງກໍຊົງຕອບຄຳອະທິຖານຂອງພວກເຮົາ ແລະ ຊ່ອຍເຫຼືອພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາເປັນຄົນທີ່ເຊື່ອຟັງພະເຢຊູເຈົ້າ. ພະເຈົ້າຊົງມອບໝາຍພາລະໜ້າທີ່ໃຫ້ກັບພວກເຮົາໃນການປະກາດເປັນພະຍານໃຫ້ກັບຄົນທັງປວງ ໃຫ້ມາເຖິງຄວາມລອດ. ໃຫ້ພວກເຮົາເປັນພະຍານເລື່ອງຂ່າວປະເສີດຂອງພະເຢຊູເຈົ້າ, ນັ້ນກໍຄືຄຳສັ່ງຂອງພະເຢຊູເຈົ້າ, ໃຫ້ພວກເຮົາເຊື່ອຟັງພະອົງ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮຽນຮູ້ນຳກັນໃນຫົວຂໍ້ທີ່ບອກວ່າ ພະປະສົງຂອງພະເຈົ້າສຳລັບຊີວິດຂອງພວກເຮົາ, ພະອົງຢາກໃຫ້ພວກເຮົາເປັນຫຍັງ, ທ່ານຜູ້ຟັງ? ພວກເຮົາໄດ້ຮຽນຮູ້ນຳກັນແລ້ວສີ່ຂໍ້, ທ່ານຜູ້ຟັງ. ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ບໍລິສຸດ. ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ໄດ້ຮັບພະພອນ ແລະ ເປັນພະພອນ. ພະເຈົ້າຢາກໃຫ້ພວກເຮົານັ້ນມີຊີວິດທີ່ເກີດຜົນ. ພະເຈົ້າຢາກໃຫ້ພວກເຮົານັ້ນມີຊີວິດທີ່ເປັນເໝືອນກັບພະເຢຊູເຈົ້າ, ທ່ານຜູ້ຟັງ. ພະເຈົ້າຢາກໃຫ້ພວກເຮົານັ້ນມີຊີວິດທີ່ເຊື່ອຟັງພະເຢຊູເຈົ້າ. ຈຸດປະສົງຂໍ້ສຸດທ້າຍທີ່ພວກເຮົາຈະຮຽນຮູ້ນຳກັນໃນມື້ນີ້, ພະປະສົງຂອງພະເຈົ້າສຳລັບຊີວິດຂອງພວກເຮົາກໍຄືວ່າ ພະອົງຢາກໃຫ້ພວກເຮົານັ້ນມີຊີວິດທີ່ເປັນເໝືອນກັບພະເຢຊູເຈົ້າ, ທ່ານຜູ້ຟັງ. ກໍຄືວ່າພະເຈົ້າຢາກໃຫ້ພວກເຮົາມີຊີວິດທີ່ເປັນຄືກັນກັບພະເຢຊູເຈົ້າ. ໝາຍຄວາມວ່າແນວໃດ? ໃນພະທຳເອເຟໂຊບົດທີ 4 ຂໍ້ທີ 13 ທ່ານຜູ້ຟັງ, ໃນບ່ອນນີ້ໄດ້ກ່າວໄວ້ວ່າ, ຈົນກວ່າທຸກຄົນຈະບັນລຸເຖິງຄວາມເປັນນ້ຳໜຶ່ງໃຈດຽວກັນໃນຄວາມເຊື່ອ ແລະ ໃນຄວາມຮູ້ເຖິງເລື່ອງພະບຸດຂອງພະເຈົ້າ, ຈົນກວ່າເຮົາຈະກາຍເປັນຄົນໃຫຍ່ເຕັມສ່ວນ, ຄືເຕັມຂະໜາດຄວາມສົມບູນຂອງພະຄຣິດ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຈຸດປະສົງເປົ້າໝາຍຂອງພະເຈົ້າສຳລັບຜູ້ທີ່ເຊື່ອວາງໃຈໃນພະອົງ, ສຳລັບຄຣິສຕຽນທຸກຄົນກໍຄື ພະອົງຊົງຢາກໃຫ້ພວກເຮົານັ້ນມີຊີວິດເປັນຄືກັນກັບພະເຢຊູເຈົ້າ. ໝາຍເຖິງ ໃຫ້ພະເຢຊູເຈົ້ານັ້ນຊົງເປັນແບບຢ່າງໃນຊີວິດຂອງພວກເຮົາ, ໃຫ້ພະເຢຊູເຈົ້ານັ້ນຊົງເປັນເປົ້າໝາຍໃນຊີວິດຂອງພວກເຮົາ, ທີ່ພວກເຮົາຈະຮຽນຮູ້, ທີ່ພວກເຮົາຈະຮຽນແບບ, ທີ່ຈະເປັນຄືກັນກັບພະເຢຊູເຈົ້າ. ພະເຢຊູເຈົ້າຊົງຮັກພະບິດາເຈົ້າ. ພະເຢຊູເຈົ້າຊົງເປັນຜູ້ທີ່ບໍລິສຸດ. ພະເຢຊູເຈົ້າຊົງເປັນຜູ້ທີ່ມີສະຫງ່າລາສີ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ພະເຢຊູເຈົ້າເປັນແບບຢ່າງໃນຊີວິດຂອງພວກເຮົາ. ເປົ້າໝາຍຂອງຊີວິດຄຣິສຕຽນທຸກຄົນກໍຄືວ່າ ຢາກມີຊີວິດເປັນຄືກັນກັບພະເຢຊູເຈົ້າ, ທ່ານຜູ້ຟັງ. ພະເຢຊູເຈົ້າເທົ່ານັ້ນທີ່ເປັນຈຸດໝາຍປາຍທາງໃນຊີວິດຂອງພວກເຮົາ. ການທີ່ພວກເຮົາຝຶກຝົນຊີວິດຂອງຕົນເອງ, ຮຽນຮູ້ພະຄຳຂອງພະເຈົ້າ, ມີຊີວິດທີ່ມີຄວາມອົດທົນໃນຄວາມເຊື່ອ, ມີຊີວິດທີ່ມີຄວາມເອົາໃຈໃສ່ຕໍ່ຖ້ອຍຄຳຂອງພະເຈົ້າ, ເພື່ອວ່າພວກເຮົານັ້ນຈະໄດ້ຮູ້ຈັກກັບພະເຢຊູເຈົ້າຫຼາຍຂຶ້ນ ແລະ ມີຊີວິດທີ່ເປັນແບບຢ່າງຄືກັນກັບພະເຢຊູເຈົ້າ, ທ່ານຜູ້ຟັງ. ພວກເຮົາບໍ່ສາມາດເປັນແບບຢ່າງໃຫ້ກັບຄົນອື່ນໄດ້ ຫາກພວກເຮົາບໍ່ໄດ້ຮຽນແບບພະເຢຊູເຈົ້າ. ແລະ ຊີວິດຂອງມະນຸດກໍມີຄວາມຈຳກັດ, ທ່ານຜູ້ຟັງ. ແຕ່ລະຄົນກໍມີຄວາມຈຳກັດທາງດ້ານຄວາມຮູ້, ຄວາມສາມາດ, ແຕ່ລະຄົນກໍມີຄວາມຈຳກັດ, ມີຄວາມບົກຜ່ອງ. ບໍ່ມີມະນຸດຄົນໃດສົມບູນແບບ 100% ທ່ານຜູ້ຟັງ. ທຸກຄົນກໍຕ້ອງເພິ່ງພາພະເຢຊູເຈົ້າ ຈຶ່ງຈະເປັນຄົນທີ່ຊອບທຳ. ບໍ່ມີຄົນໃດທີ່ເປັນຄົນທີ່ສູງສົ່ງ ຫຼືວ່າຍິ່ງໃຫຍ່ກວ່າຄົນອື່ນໆ. ທຸກຄົນກໍຕ້ອງການພະເຢຊູເຈົ້າ ຈຶ່ງຈະໄດ້ຮັບຄວາມລອດພົ້ນຈາກນະລົກບຶງໄຟ. ດັ່ງນັ້ນ ໃຫ້ພວກເຮົານັ້ນຮຽນຮູ້ແບບຢ່າງຂອງອົງພະເຢຊູເຈົ້າ, ປະຕິບັດຕາມແບບຢ່າງຂອງພະເຢຊູເຈົ້າ. ໃນພະຄຣິສຕະທຳຄຳພີ ພວກເຮົາສາມາດຮຽນຮູ້ ແລ້ວກໍອ່ານໃນພະຄຣິສຕະທຳຄຳພີ ຈະເຫັນເຖິງວິຖີຊີວິດຂອງພະເຢຊູເຈົ້າ, ແນວທາງປະຕິບັດຂອງພະເຢຊູເຈົ້າ, ຄຳສັ່ງສອນຂອງພະອົງ ໃຫ້ພວກເຮົາຮຽນຮູ້. ດັ່ງນັ້ນ ເມື່ອພວກເຮົາໃຫ້ພະເຢຊູເຈົ້າເປັນເປົ້າໝາຍໃນຊີວິດຂອງພວກເຮົາ, ຊີວິດຂອງພວກເຮົາກໍຈະເປັນຊີວິດທີ່ພະເຈົ້າຊົງພໍໃຈ, ຊີວິດຂອງພວກເຮົາກໍຈະເປັນຊີວິດທີ່ເກີດຜົນ ແລະ ຮັບການອວຍພອນຈາກພະເຈົ້າ. ຊີວິດຂອງພວກເຮົາກໍຈະເປັນຊີວິດທີ່ມີສັນຕິສຸກ, ຊີວິດຂອງພວກເຮົາກໍຈະເປັນຊີວິດທີ່ບໍລິສຸດ, ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາແນະນຳຕັກເຕືອນລູກເຕົ້າຂອງພວກເຮົາ ເປັນພະຍານໃຫ້ກັບຄົນອື່ນໆ, ໃຫ້ເຂົາເຈົ້າທີ່ຈະເປີດໃຈຮັບເຊື່ອໃນພະເຢຊູເຈົ້າ ແລະ ດຳເນີນຊີວິດຕາມຫຼັກຄຳສອນຂອງພະເຢຊູເຈົ້າ, ທ່ານຜູ້ຟັງ. ຂອບພະຄຸນພະເຈົ້າສຳລັບມື້ນີ້ທີ່ພວກເຮົາໄດ້ຮຽນຮູ້ຈຸດປະສົງຂອງພະເຈົ້າສຳລັບຊີວິດຂອງພວກເຮົາ. ເຊື່ອວ່າຈະໃຫ້ແງ່ຄິດໃຫ້ພະພອນສຳລັບທ່ານຜູ້ຟັງທຸກທ່ານ. ເຊື່ອວ່າຊີວິດຂອງທ່ານຜູ້ຟັງນັ້ນຈະປ່ຽນແປງໃໝ່ ເປັນຊີວິດທີ່ດີຂຶ້ນ, ເປັນຊີວິດທີ່ບໍ່ຄືເກົ່າອີກຕໍ່ໄປ, ທ່ານຜູ້ຟັງ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ເມື່ອໄດ້ມາ